ສະບາຍດີວັນເສົາເນາະທຸກຄົນ, ກະມື້ນີ້ຊິພາມາເບິ່ງວັດຈອມເພັດເນາະ, ເຊິ່ງວ່າກະເປັນເວລາຫຼາຍເດືອນແລ້ວທີ່ຂ້ອຍບໍ່ໄດ້ມາວັດຈອມເພັດເນາະ. ແລ້ວກະໃນນີ້ເນາະ ໃນຄລິບນີ້ກະຊິມີຫຼາຍສິ່ງຫຼາຍຢ່າງທີ່ແບບເພິ່ນມີການອັບເດດໃໝ່ເນາະ, ມີການແບບບູລະນະ ຫຼືວ່າຕໍ່ເຕີມພາຍໃນວັດເນາະ. ຄືເຂດວັດເນາະ ເພິ່ນຈະມີການສ້າງກົມມະລຽນອ້ອມເນາະ, ນີ້ຕາມທີ່ທຸກຄົນເຫັນໂຄ້ງນີ້ເນາະ. ອັນນີ້ແມ່ນອົງພະປະທານທີ່ວ່າໃຫຍ່ສຸດເນາະ ຢູ່ໃນວັດນີ້ ແລະກະໜ້າຈະເປັນອັນດັບຕົ້ນໆຢູ່ທີ່ປາກເຊເນາະ, ກະໜ້າຈະສູສີກັບພະທີ່ວ່າຢູ່ເທິງພູສະເຫຼົາເນາະ. ນີ້ຄືບັນຍາກາດໃກ້ໆຂອງອົງພະປະທານ. ໃນເຂດວັດເພິ່ນກໍຊິມີການສ້າງເຈດີຂຶ້ນໃໝ່ເນາະ, ລວມທັງທີ່ເພິ່ນເອີ້ນວ່າໜ້າຈະເປັນເສົາອະໂສກຫຍັງຈັກຢ່າງເນາະ ທີ່ວ່າກ່ຽວກັບພະພຸດທະສາສະໜາຫັ້ນ, ຄ້າຍໆແບບຢູ່ບ່ອນໃດທີ່ວ່າມີພະພຸດທະສາສະໜາ ແລ້ວຈະມີເສົາອະໂສກຢູ່ນຳ ປະມານນັ້ນ ປະມານນັ້ນ. ນີ້ເປັນບໍລິເວນກົມມະລຽນທາງຫຼັງ ແລະນອກຈາກນັ້ນເນາະ ຍັງມີບໍລິເວນທີ່ວ່າເພິ່ນລ້ຽງຊ້າງເນາະ ທີ່ວ່າເພິ່ນອະນຸລັກໄວ້ຫັ້ນນະ. ດຽວອັນຈະພາທຸກຄົນເຂົ້າໄປເບິ່ງທາງບໍລິເວນທາງດ້ານຫຼັງຂອງວັດເນາະ, ຈະມີລັກສະນະແບບເປັນກຸຕິຂອງຈວງ ມີສວນ ຍ່ອມໆ ກັບບັນຍາກາດຮົ່ມລື່ນ. ກ່ອນທີ່ຈະໄປເບິ່ງຊ້າງ ກະຊິມີຄອກມ້າເນາະ, ຄືນີ້ເນາະ ຕາມທີ່ເຫັນນີ້ກະຊິມີຢູ່ສອງໂຕເນາະທຸກຄົນ. ອັນນີ້ແມ່ນໂຕແລກເນາະ, ບໍ່ແນ່ໃຈວ່າເປັນຫຍັງໂຕແລກ ມັນຢາກຈ່ອຍໜ້ອຍໜຶ່ງ. ແລະເຮົາເບິ່ງໂຕທີສອງ ແລ້ວໂຕນີ້ຄືຈັ່ງແບບ ຄືອຸດົມສົມບູນຂຶ້ນມາເລີຍ ສູງໃຫຍ່. ນີ້ເຮົາມາເບິ່ງຊ້າງນຳກັນເນາະທຸກຄົນ. ຢູ່ນີ້ມີຊ້າງສອງເຊືອກເດີ ທີ່ວ່າເພິ່ນອະນຸລັກໄວ້ເນາະ ຢູ່ບໍລິເວນຫຼັງວັດພີ້ລະ ຢູ່ໃກ້ໆກັບປ່າພີ້. ທາງເຮົາກໍບໍລິຈາກໄປໜ້ອຍໜຶ່ງເນາະ 50 ພັນ ແລ້ວກໍຊິເອົາອັນໂຕອ້ອຍນີ້ໄປເກືອຊ້າງເນາະ. ເຮົາກໍໄດ້ກະຕ່າມາແລ້ວ ແຕ່ວ່າອັນໂຕນີ້ແມ່ນບໍ່ກ້າເຂົ້າໄປໃກ້ເດີທຸກຄົນເດີ, ມີແຕ່ວ່າຊິໄດ້ໂຍນໃຫ້ເພິ່ນເນາະ, ໂຍນໃຫ້ຊ້າງສອງເຊືອກນີ້ໃຫ້ເພິ່ນກິນ. ອ້າວ ຢາກກິນເລີຍທຸກຄົນ ໂຍນບໍ່ຮອດນັ້ນ. ອັນນີ້ທີ່ໂຕທີສອງເນາະ ໂຍນໄປໄກແດ່. ກະຖືວ່າເປັນບ່ອນໜຶ່ງທີ່ວ່າໜ້າສົນໃຈເນາະ ພາຍໃນປາກເຊ. ໃຜທີ່ວ່າແບບຢາກມາເຮັດບຸນບໍ ຫຼືວ່າຢາກມາຢາມເນາະ ອັນຊ້າງກະສາມາດມາເບິ່ງໄດ້ເນາະ, ສາມາດມາຢ້ຽມມາຊົມໄດ້. ຢູ່ທີ່ວັດຈອມເພັດເນາະ ບ້ານດອນຄໍ ເມືອງປາກເຊ ແຂວງຈຳປາສັກນີ້ແຫຼະ. ກະຫ່າງຈາກຕົວເມືອງໜ້ອຍໜຶ່ງ ປະມານ 4-5 ຫຼັກເນາະ. ເພິ່ນກໍມັກເນາະທຸກຄົນ. ຄືຕາມທີ່ໄດ້ຍິນນີ້ ມັນຊ້າງເພິ່ນກໍມັກຢູ່ສອງຢ່າງເນາະ, ມັນບໍ່ອ້ອຍກັບກ້ວຍເນາະ, ສອງຢ່າງທີ່ເພິ່ນເຮັດກິນເນາະ ຫຼືວ່າໜ້າຈະມີແນວອື່ນ, ໂຕນີ້ທາງເຮົາກໍບໍ່ຮູ້ເນາະ. ປະມານນັ້ນທຸກຄົນ.